2 ຂອງປີ 4. ເຮັດກັນ ເຮັດໃຫ້ມັນສຸດຄວາມສາມາດ ນັບຖືໂຮງຮຽນ ແລະ ຫ້ອງການສຶກສາເມືອງໄດ້ມອບໝາຍທຶນການສຶກສາໃຫ້ນ້ອງ. ນ້ອງໄປຮຽນຢູ່ພຸ້ນແລ້ວ ນ້ອງສັນຍາວ່ານ້ອງຊິຕັ້ງໃຈຮຽນ ແລະ ຈົບມາແລ້ວນ້ອງຊິມາສອນຢູ່ບ້ານແຫ່ງນີ້ ເປັນຄູ່ກັບອ້າຍ. ອ້າຍເຊື່ອໝັ້ນໃນຕົວນ້ອງ ອ້າຍເຊື່ອໝັ້ນໃນຄວາມຕັ້ງໃຈຂອງນ້ອງ ຫວັງວ່ານ້ອງມີເວລາທີ່ຈະ ແຕ່ວ່າອ້າຍຢູ່ທາງນີ້ຫັ້ນ ບໍ່ແມ່ນຊິໄປມີຜູ້ໃໝ່ປານນ້ອງໃດ. ໂອ້ ບໍ່ມີໃຜດອກ ຫົວໃຈອ້າຍກໍມີແຕ່ນ້ອງຜູ້ດຽວນັ້ນແຫຼະ. ນ້ອງສາວຮັກແພງສະເໝີ. ນ້ອງໄປຮຽນຢູ່ພຸ້ນແລ້ວ ນ້ອງສັນຍາວ່າ ນ້ອງຊິຮັກດຽວໃຈດຽວ ນ້ອງຊິກັບມາເປັນຄູສອນຢູ່ໂຮງຮຽນແຫ່ງນີ້ ເປັນຄູ່ກັບອ້າຍ. ໂອ້ ໃຫ້ເປັນດັ່ງທີ່ນ້ອງເວົ້າເດີ. ອາຍາດບໍ່ດຶງອາຍາດນ້ອງໄປຈາກອ້າຍເດ້. ເອົ້າ ໂອເຄ ມື້ນີ້ອ້າຍມີນັດກັບໝູ່ຢູ່ຫັ້ນ ພີ່ນ້ອງເດ້ ໄປສົ່ງວຽກໄປໄດ້ບໍ່? ບໍ່ ນ້ອງມີວຽກຢູ່ເຮືອນ ຊັ້ນນ້ອງຊິໄປເຮັດວຽກກ່ອນ. ໂຊກດີກ່ອນ ຄັບ ດີຫຼາຍ ໄປເອົາເດີ. ຫຼັງຈາກນັ້ນ ຄຳແພງ ແລະ ຈັນທອນ ໄດ້ມາຮຽນຢູ່ນະຄອນຫຼວງວຽງຈັນ. 2 ປີຜ່ານໄປ, ທັງສອງຄົນໄດ້ຮຽນຈົບປີທີ 2 ດ້ວຍຄະແນນສະເລ່ຍທີ່ໜ້າເພິ່ງພໍໃຈ. ແຕ່ພໍກ້າວເຂົ້າມາຮຽນໃນປີທີ 3 ຄ່າໃຊ້ຈ່າຍກໍເພີ່ມຂຶ້ນ. ຫາກຈະລໍຖ້າເງິນເບ້ຍລ້ຽງພຽງແຕ່ເດືອນລະ 200,000 ກີບ ຄົງບໍ່ພຽງພໍໃນການໃຊ້ຈ່າຍໃນຊີວິດປະຈຳວັນ. ສະນັ້ນ, ທັງສອງຕ່າງຄົນກໍຕ່າງໄປຊອກຫາເຮັດວຽກເພີ່ມ. ປະຊາຊົນທ່ານນີ້ ເອົາຄົນທີ່ພາສາລາວຕ້ອງເຊື່ອສຸດເລີຍ ສຸດສາມ. ສາກຫຍັງບໍ່ອ້າຍ? ສາກມີລົມ ມີລົມທາງນອກ ມີອີ່ຫຍັງ ໂປຣໄປລົມເສຍບໍ່? ໂປຣໂມຊັນຊ່ວງນີ້ ຊື້ເບຍຟຣີໜຶ່ງ ເບຍໜຶ່ງລັງ ຟຣີໜຶ່ງລັງເລີຍ. ເອົາຕາມນັ້ນເລີຍ. ໂດຍ ໂດຍ ດຽວມາເດີ. ໄດ້ແລ້ວເນາະ. ເອົາແມ່ ເພິ່ນຮັບຊື້ໄດ້ແລ້ວ. ເຈົ້າບໍ່ໄດ້ມາຖາມ ເຊີນໃສ່ເດີ ເພິ່ນເອົາຊື້ ຊື້ ຈຳເງິນ ບອກດູຊື້ໃຫ້ ຫຼືວ່າແຟນໄປ ມີແຟນຫ້ອງຜູ້ດຽວ ມັນບໍ່ບອກເລີຍ ໃຫ້ສະພາຊື້ແຟນໄປ ຕຶກ ຖ້າຂ້ອຍໄດ້ຊື້ ຕ້ອງເປັນຄົນດຽວ. ໂອ້ ສາວລາວນີ້ ໂອ້ຍ ເວົ້າບໍ່ເຂົ້າເລື່ອງກັນ ໃຈ ເຈົ້າຍັງເພິ່ນບໍ່ເຂົ້າໃຈເຊວ ມີເຊວກໍບໍ່ລໍຫຼາຍ. ວ່າແນວໃດເນາະ ຊິບອກໄດ້ຢູ່ຫວາ? ບອກກໍໄດ້ໄປ ນ້ອງຊື່ຄຳແພງ. ປ້າ ຄົນເປັນຕາແພງຊື່ຄຳແພງເນາະ ຂອບຄຸນເນາະ. ຂອບໃຈເດີ. ບໍ່ເປັນຫຍັງ. ແລ້ວອ້າຍຊິເຮັດອີ່ຫຍັງເດີ? ເອົາ ມື້ນີ້ເມົາແລ້ວ. ຂໍເຈົ້າ ຊື້ເບຍໃຫ້ອ້າຍ. ແລ້ວດຽວນີ້ອ້າຍໃຫ້ຕິບເດີ 200,000. ໄປຊະ ອ້າຍກັບກ່ອນເດີ. ເຈີກັນ. ໂອ້ ສະນີ້ກໍເມົາກິນໜ້ອຍດຽວໜຶ່ງ. ອ້າຍເຮັດໂຕດີໆ ລາວມັກແຂ່ງບໍ່? ບໍ່ແມ່ນດອກ ລາວບໍ່ໄດ້ມັກເຮົາດອກ ເຮົາຂີ້ຮ້າຍປານນັ້ນ. ເຮົາແນ່ນອນວ່າລາວຮັກໂຕໃດ. ບໍ່ແມ່ນດອກ. ຄືວ່າລາວມີແຜນແລ້ວ ແຕ່ວ່າຖ້າເປັນແຜນຂອງລາວກໍສະບາຍຂ້າມຊາດ ເພາະລາວເຮັດທຸລະກິດໃຫຍ່ເດ້. ແຕ່ວ່າເຮົາມີແຟນແລ້ວ ເຮົາບໍ່ມັກລາວດອກ. ເອົ້າ ມີກໍເລີກໄດ້ ຖ້າເປັນຜົວເມຍກັນຂ້າມໄດ້. ຖ້າບໍ່ມີເງິນກໍບໍ່ມີຄວາມສຸກດອກ. ພຽງໃສ່ອ້າຍກົມຈັກກັບອ້າຍສົມສັກກໍໜັງຄົນລະຊັ້ນເດ້. ໂຕຢ່າເວົ້າຫຼາຍ ມ້ຽນ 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 ມ້ຽນໂຕ. ຈາກມື້ນັ້ນ ສົມສັກກັບຄຳແພງໄດ້ເລີ່ມພົວພັນກັນ ແລະ ມາຮ້ານທີ່ຄຳແພງເຮັດວຽກຢູ່ເລື້ອຍໆ, ອີກທັງມັກໃຫ້ຕິບຄຳແພງເປັນປະຈຳ, ຈົນເຮັດໃຫ້ຄຳແພງຕົກຫຼຸມຮັກສົມສັກແບບບໍ່ຮູ້ໂຕ. ອາໂຫຼ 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 ຄຳແພງຫວາ? ເຈົ້າຢູ່ທີ່ໃສ? ນ້ອງຢູ່ຫໍພັກນະ. ອາໂຫຼ ອ້າຍ ກິນເຂົ້າໄດ້ບໍ່? ກິນເຂົ້າຢູ່ໃສລະ? ໃກ້ ແຕ່ວ່າຕອນແລງນ້ອງມີຮຽນເລີຍ ນ້ອງມີພົວພັນເລື່ອງອັບເດດ. ເອີນາ ໄປກິນກັບອ້າຍຜູ້ດຽວ ໄປ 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 ໄປ. ກໍໄດ້ ໄປຊະນະ. ໄປ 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 ຢູ່ໜ້າຫໍພັກເດີ. ໂດຍ ໂດຍ ເດັກນ້ອຍນ້ອງໄປ ນ້ອງ ໂອເຄ ມາ ມາ. ໂອ້ຍ ໃຫ້ມັກສິ່ງໃດ? ເອົາ ນັ່ງຫັ້ນນີ້ ນັ່ງຫັ້ນນີ້ ຫັ້ນນີ້. ໃຈ ຈັນ. ໂດຍ ໂດຍ ປ້າ. ເອົານ້ຳມາສິບເຄດແດ່. ໂດຍ ໂດຍ ໂດຍ. ບໍ່ແມ່ນຄຳເພິ່ນ ມຶງ ນ້ອງບໍ່ຮັກ ເປັນໜ້າຄືຄຸນເນາະ. ເພາະວ່າອ້າຍບໍ່ເຄີຍພະນົມມາເທື່ອເນາະ. ເອົ້າ ຈັນທອນ. ໂດຍ. ນີ້ອ້າຍສົມສັກ ແຟນເຮົາ. ໂດຍ ໂດຍ. ສະບາຍດີ. ຢູ່ເກົ່າໃຫ້ນ້ອງຢູ່ກັນນະ ລູກຜູ້ສາວ. ໂອ້ຍ ເຮົາຮູ້ຈັກລາວດົນເຕີບແລ້ວ ລາວເອົາເງິນໃຫ້ເຮົາໃຊ້ ມີເງິນບັກຫຼາຍ ລາວອຳນວຍຄວາມສະດວກໃຫ້ເຮົາທຸກຢ່າງ ເຮົາບໍ່ຕ້ອງໄປຫາເງິນແລ້ວດຽວນີ້ນະ. ເອົາ ອ້າຍເຂົ້າໃຈແລ້ວ ຮັກກໍຮັກ ດຽວນີ້ນະ ມີແຕ່ຮັກແທ້ແລ້ວບໍ່ມີເງິນ ມັນກໍໄປກັນບໍ່ລອດດອກ ເພາະວ່າສັງຄົມສະໄໝນີ້ມັນຕ້ອງໄດ້ໃຊ້ເງິນ ໂຕກໍເຂົ້າໃຈຕິ. ເຮົາມີຄວາມເນາະ ບາງທີຕໍ່ໂຕນະ ອັນວ່າເດີ ຜູ້ຊາຍໃຈນະ ອັນຄືແບບອັນພາຍນອກ ອັນຄົນພາຍໃນນະ. ຢ່າເວົ້າຫຼາຍເທາະ ອ້າຍສົມສັກຊິໄດ້ຍິນຫັ້ນ ໂຕຢ່າເວົ້າຫຼາຍ. ໂອ້ ຄຳແພງ ອ້າຍມີວຽກດ່ວນ ເອົາອາຫານໃນວຽກໃສ່ກ່ອງໃນວຽກ ຊິກັບບ້ານແລ້ວ. ເອົາອາຫານໃສ່ກ່ອງໃຫ້ເຮົາ ເອົາມາແລ້ວ. ເອົາ ຂອບໃຈເດີ. ຄຳຫວານ ເອົາເຈ້ຍນີ້ອອກໄປເດ້ ເຈ້ຍຂອງໃຜ ຂອງໃຜ ເອົາອອກໄປເດ້. ເອົາເສື້ອ.